ກໍບໍ່ຄິດບໍ່ຝັນແຫຼະວ່າມັນຊິຕິດຢາເສບຕິດນີ້ແຫຼະ ກໍໄປກິນເຫຼົ້າກິນເບຍນຳໝູ່ຫັ້ນແຫຼະ. ໝູ່ລາວເອົາມາໃຫ້ລອງ ກໍບໍ່ຮູ້ລະວ່າຢາຫຍັງ. ພໍ່ແມ່ນ້ອງກໍຮັກແພງ ໃນການສຶກສາກໍເພິ່ນກໍສົ່ງຮຽນ ມ.1 ເລີ່ມຕິດຢາ ເພິ່ນເອົາບໍ່ໄດ້ ເພິ່ນໄລ່ອອກ. ຄົນໂງ່ຫັ້ນແຫຼະ ຍ່າງເຕະຝຸ່ນແລ້ວມີ ຄືໝາໂຕໜຶ່ງນະ. ເວລາເອົາເຂົ້າໂຮງຮຽນມີແຕ່ເຈົ້າຂອງນັ່ງຢູ່ແຕ່ເຮືອນ ເຂົາໄປໂຮງຮຽນເທີດຢູ່. ຄຳທີ່ວ່າພໍ່ແມ່ສັ່ງສອນບໍ່ໄດ້ສົນໃຈເລີຍ ຫ້າມສ່ຳໃດກໍບໍ່ຢູ່ນະ ບໍ່ຢ້ານໃຜໝົດ. ຄັນມີຕີກໍຕີ ເຫັນໝູ່ຊວນໄປໃສໄປໝົດນະ ລັກກໍລັກນະ ໄດ້ມາແລ້ວກໍໄປຊື້ມາກິນ. ຕິດຢານີ້ຫວາ 98 ພຸ້ນແຫຼະ ຫຼິ້ນມາກະ 98 ກໍຈົນຮອດ 2005 ໄລ່ແຫຼະ. ໄພອັນ ມ.3 ມາໜັກສຸດ ແບບຢາລະບາດແນ່ ແລ້ວກໍສັກນີ້ແຫຼະ ໄດ້ທິດໜຶ່ງມາມັນຊິກ້າມ ເວລາທິດໜຶ່ງມານີ້ ຄັນເລືອດກ້າມນີ້ ຄັນໃສ່ສະໂລງບໍ່ທັນຕາຍ. ສັກເທື່ອໜຶ່ງ ຫຼັງຈາກສັກແລ້ວມັນຊິເລືອດກ້າມ ຊິເປັນວິນ ເປັນວິນ ແບບເຮົານັ່ງຍອງໆ ເຮົານັ່ງດົນແນວນີ້ແຫຼະ ເຮົາລຸກຂຶ້ນນີ້ຊິເປັນວິນ ລະຫາຍໃຈຜືດ ຫາຍໃຈຜືດ. ຄັນກາຍທິດໜຶ່ງຂຶ້ນໄປນີ້ ມີສິດເຖິງແກ່ຊີວິດ. ເດ້ ລາວໃສ່ສະໂລມໃຫ້ທັນ ລ້າງເລືອດອອກທັນ ເລືອດກ້າມ ສະໂລມນ້ຳຈົນແຍ່ເຂົ້າບໍ່ໄດ້ ເລືອດມັນກ້າມຄືຢາງໝາກຕອຍນີ້ ຕາຍບັກໜຶ່ງເລີຍເດ້. ຄັນຮູ້ສຶກວ່າບໍ່ມີເງິນຊື້ ກໍເຫັນຢາກຫິວແຮງເນາະ ແລ້ວກໍຍ່າງໄປຫາອັນພວກທີ່ວ່າພວກຂາຍແຫຼະ ມາຊິເອົາຂາຍ ຊິເອົາໄປຂາຍໃຫ້ ຂາຍແຖວຕົວເມືອງ ແລ້ວກໍແຖວເຮືອນເຮົາ ແລ້ວກໍແຖວຊອຍແຖວບ້ານນີ້. ແຖວຕ່າງແຂວງຕ່າງປະເທດເດ້ ເຂົາໃຫ້ເອົາ ກໍໄປ ເຈີສາຍເຂົາ ແລ້ວຍິງກະໝາຍດຳໝາຍແດງແລ້ວ ທາງບ້ານກໍຊິຈັບ ທາງເມືອງກໍຊິຈັບ ທາງແຂວງກໍຊິຈັບແລ້ວ. ຕິດຄຸກຢູ່ປະມານ 4 ເດືອນ 2 ມື້ ກໍຄິດວ່າເຫັນພໍ່ແມ່ໄຫ້ນຳຫັ້ນແຫຼະ ຈຶ່ງຢາກເຊົາ ຄິດໃສ່ເພິ່ນວ່າເສຍໃຈຫັ້ນແຫຼະ. ຍາດຕິພີ່ນ້ອງ ພໍ່ແມ່ໃຫ້ກຳລັງໃຈ. ກຳລັງໃຈແບບໃດເນາະ? ເພິ່ນກໍຄ່ອຍບອກຄ່ອຍສອນໄປຫັ້ນແຫຼະ ໃຫຍ່ແລ້ວ ຊິຊົ່ວຊິດີກໍເຮັດເອົາ ເພິ່ນບອກແນວນີ້ ຫາຄິດເອງ. ເພິ່ນເສຍໃຈນຳເຮົາເປັນແນວນີ້ຕັ້ງແຕ່ກະ ເຮົາເປັນຕໍ່ໄປກໍບໍ່ດີຄືກັນ ເວລາເຂົາຈັບມາກໍບໍ່ດີຕໍ່ຕົວເອງນະ ມີແຕ່ຜົນເສຍ ແລ້ວຄິດເຊົາຊະ ເລີກ.